ບໍ່ແມ່ນເຊົ້າ 9 ໂມງເລີຍ 9 ໂມງ 10 ໂມງ. ເບິ່ງແດ່ນ້ຳໝໍ້ນີ້ ນ້ຳໝໍ້ຢູ່ພຸ້ນ ແນມບໍ່ເຫັນເລີຍ ຫຼັກອັນນັ້ນເນາະ ຫຼັກປິ່ນນະ ບໍ່ເຫັນເລີຍ. ສູງກວ່າໝູ່ ແລ້ວກໍອາກາດຢູ່ນີ້ເຢັນກວ່າໝູ່ເລີຍ ໜາວ ນ້ຳໝໍ້ຫຼາຍ ເຢັນຈ້ອຍໆ. ອັນນີ້ກໍ 9 ໂມງ ຊິຮອດ 10 ໂມງແລ້ວນີ້ນະ. ໂອ້ຍ ນ້ຳໝໍ້ຍັງເຕັມຢູ່. ໂອ້ຍ ເຢັນເດ້. ນີ້ເຮົາກຳລັງໄປບ່ອນໝາກປິ່ນໃຫຍ່. ໄປຫຼັງແມ່. ຢູ່ນີ້ມັນເປັນບ່ອນພູສູງກວ່າໝູ່. ເອີຍ ໄປຫຼັງແມ່ເນາະ. ໄປທາງເກົ່າບໍ່? ທາງແມ່ນະ. ເອີ ໄປວຽກ ໄປວຽກ. ພຸ້ນນີ້ ຢູ່ພຸ້ນມັນມີບ້ານໜຶ່ງນີ້ ບ້ານນີ້ສູງກວ່າໝູ່ເດ້ ບ້ານນີ້ ຜູ້ເດ ຜູ້ເດ ເຫັນບໍ່ ຫຼັງຄາຫຼັງສີຂຽວ ຫຼັງສີຂຽວສີແດງ. ເອີຍ ຈະລົງໄດ້ບໍ່ລົດອັນນີ້ນະ? ລົງໄດ້. ຕົກ. ຝົນຕົກ. ໄດ້ ແຕ່ຂຶ້ນບໍ່ໄດ້. ຝົນຕົກ. ວ້າວ ເຢັນເນາະ ອາກາດດຽວນີ້ເນາະ. ພຸ້ນນະ ບັນຍາກາດດີຂະໜາດເລີຍ. ໂອ້ ໂທລະສັບຕົກຢູ່ບໍ່ນີ້. ຢູ່ນີ້ໜ້າຈະປະມານ 9 10 ອົງສານີ້ແຫຼະ ປະມານນີ້ເນາະ ປະມານ 10 ອົງສານີ້ໄດ້ເລີຍ. ເຢັນຈ້ອຍໆຢູ່ ມັນຢູ່ເຂດພູສູງຢູ່ນີ້ ສູງກວ່າໝູ່. ພຸ້ນມັນເປັນທາງຂຶ້ນບ້ານຄົນ ຢູ່ເທິງພູຕົວນັ້ນມັນເປັນທາງບ້ານຄົນ ບໍ່ເປັນທາງສີແດງ ທາງສີແດງພຸ້ນ. ອັນນີ້ລົງພູ ອັນນີ້ລົງພູ ຊັນເນາະ ຊັນແຮງອີ່ຫຼີຢູ່ນີ້ນະ. ເບຣກລົດບໍ່ດີ ບໍ່ມາກໍຢ່າທາງເສັ້ນນີ້ ໄປທາງເສັ້ນໃໝ່ໂລດ. ຊັນແລ້ວກໍສູງ ລົງພູ ຈັກໜ້ອຍປີນພູອີກ ຈັກໜ້ອຍຂຶ້ນເທິງພູອີກ. ບັນຍາກາດດີ ຕອນເຊົ້າບໍ່ມີລົມ ແຕ່ວ່າມີນ້ຳໝໍ້ຫຼາຍ. ລົງພູ ລົງພູໂຕນີ້ ສວນມັນຕົ້ນ ເພາະວ່າເຂົາຍັງບໍ່ທັນໄດ້ກົ້ນເລີຍປີນີ້ ມັນຕົ້ນປີນີ້ຍັງບໍ່ທັນໄດ້ກົ້ນເລີຍ ໃຫຍ່ນຳບໍ່ທັນ. ນີ້ ຕອນນີ້ຮອດຫ້ວຍ ຮອດຫ້ວຍ ເຂົາເຮັດເປັນຝາຍນ້ຳລົ້ນ ນ້ຳດີ ນ້ຳປາໃສ ນ້ຳນີ້ເນາະ ງາມຂະໜາດເລີຍ. ນີ້ຜູ້ຂັບລົດເຮົາ ຕັດຝາຍ ຕັດຝາຍ ຕັດຝາຍ. ອັນນີ້ນ້ຳໃຊ້ຂອງປະຊາຊົນປັດຈຸບັນນີ້ເນາະ ນ້ຳໃຊ້ ນ້ຳກິນ ອາບກິນຢູ່ນີ້ເລີຍ ນ້ຳບ່ອນດຽວນີ້ເລີຍ ເພາະວ່າບ້ານນີ້ມັນຂາດແຄນນ້ຳຫຼາຍ ມັນເປັນເຂດພູສູງກວ່າໝູ່ຢູ່ນີ້ ມັນຢູ່ເທິງຈອມພູນະ ບ້ານນະ. ປີນພູເລີຍເດີຕອນນີ້ ຕອນນີ້ກຳລັງປີນ. ຕອນນີ້ກຳລັງຂຶ້ນພູ ຂຶ້ນກໍເຮົາແນມເຫັນ ທີ່ນີ້ມັນເປັນທາງສີແດງ ແນມເຫັນ ທາງມັນຍັງມືດໆນະ ຝົນຕົກມື້ເຊົ້ານີ້ ທາງມັນຍັງມືດ. ອ້າວ ຂຶ້ນອີ່ຫຍັງທາງພູ ກໍໄປທາງນີ້ແຫຼະເນາະ ໄປທາງໃດ? ນີ້ຮອດບ້ານແລ້ວທຸກຄົນ ຮອດບ້ານຄົນແລ້ວນີ້. ອັນນີ້ມັນເປັນບ້ານຈັດສັນ ບ້ານຈັດສັນ ບ້ານເຂົາເຮັດໃຫ້ປະຊາຊົນຍ້າຍຂຶ້ນມາແຕ່ພູເນາະ ເພາະວ່າຢູ່ລຸ່ມພູເຂົາເຮັດໜ້າເຂື່ອນ ແລ້ວນ້ຳຖ້ວມ ເຂົາກໍຍ້າຍຂຶ້ນມາຢູ່ເທິງພີ້ໝົດ. ອັນນີ້ໄດ້ບໍ່ປະມານ 70-80 ຄອບຄົວ ປ້າແມ່ ເນາະ ໃກ້ພຸ້ນແຫຼະ. ອັນນີ້ເປັນເຮືອນຕັ້ງໃໝ່ຂອງປະຊາຊົນ ແບບເພິ່ນຍ້າຍອອກມາ. ນີ້ ພໍແລ້ວ ພາລະກິດຂອງເຮົານີ້ ມາຊ່ອຍວຽກຊ່ອຍງານເພິ່ນຢູ່ນີ້ເນາະ. ເອົາປຽງມາໃຫ້ເຂົາເດີ. ໂອ້ ເປັນດອກເປັນໝາກເລີຍເດີ ມະມ່ວງອັນນີ້. ຕອນນີ້ກໍຮອດຈຸດໝາຍປາຍທາງເນາະ ທີ່ເຮົາມາເຮັດພາລະກິດມື້ນີ້ເນາະ ເພາະວ່າເຮົາຊິມາຊ່ອຍ ເພາະວ່າເພິ່ນມີສ່ຽວ ເພິ່ນເຮັດຮີດເນາະທຸກຄົນ ກໍເລີຍມາຮອດເຮືອນຮອດຊານແລ້ວເນາະ. ນີ້ຮອດແລ້ວ ຕອນນີ້ເຮົາກຳລັງຊິລົງໄປຊ່ອຍເພິ່ນ ແລ້ວກໍມີເບຍແກັດໜຶ່ງຖືມານຳ ມາຊ່ອຍເພິ່ນເນາະທຸກຄົນເນາະ. ໄປເລີຍບາດນີ້.